ຫົວໜ້າກົມຕຳຫຼວດຈະລາຈອນ ກົມໃຫຍ່ຕຳຫຼວດ ກະຊວງປ້ອງກັນຄວາມສະຫງົບ ໄດ້ຖະແຫຼງຂ່າວຕໍ່ສື່ມວນຊົນກ່ຽວກັບບັນຫາອຸບັດຕິເຫດທີ່ເກີດຂຶ້ນໃນໄລຍະຂອງການສົ່ງທ້າຍປີເກົ່າຕ້ອນຮັບປີໃໝ່ 2026 ເຊິ່ງໄດ້ແຈ້ງໃຫ້ຮູ້ວ່າໄດ້ເກີດອຸບັດຕິເຫດທັງໝົດ 172 ກໍລະນີໃນທົ່ວປະເທດ, ໃນນັ້ນມີຜູ້ເສຍຊີວິດຈຳນວນ 23 ຄົນຈາກອຸບັດຕິເຫດ. ໃນໄລຍະສະເຫຼີມສະຫຼອງສົ່ງທ້າຍປີເກົ່າ 2025 ແລະ ຕ້ອນຮັບປີໃໝ່ 2026 ຫຼື ໄລຍະ 5 ວັນອັນຕະລາຍ ນັບແຕ່ວັນທີ 29 ທັນວາ 2025 ຫາ 2 ມັງກອນ 2026 ທົ່ວປະເທດມີອຸບັດຕິເຫດເກີດຂຶ້ນທັງໝົດ 172 ກໍລະນີ, ເພີ່ມຂຶ້ນຈາກປີກາຍ 2 ກໍລະນີ, ພາຫະນະເປ່ເພ 302 ຄັນ, ຫຼຸດລົງ 13 ກໍລະນີ, ຄົນໄດ້ຮັບບາດເຈັບ 277 ຄົນ, ຫຼຸດລົງ 2 ຄົນ, ມີຄົນເສຍຊີວິດ 23 ຄົນ, ຍິງ 8 ຄົນ, ເພີ່ມຂຶ້ນ 6 ຄົນ. ສຳລັບຢູ່ນະຄອນຫຼວງວຽງຈັນ, ໄລຍະ 5 ວັນອັນຕະລາຍ ມີອຸບັດຕິເຫດເກີດຂຶ້ນ 39 ກໍລະນີ, ເພີ່ມຂຶ້ນ 19 ກໍລະນີ, ພາຫະນະເປ່ເພ 75 ຄັນ, ເພີ່ມຂຶ້ນ 32 ຄັນ, ຄົນໄດ້ຮັບບາດເຈັບ 49 ຄົນ, ເພີ່ມຂຶ້ນ 26 ຄົນ, ມີຜູ້ເສຍຊີວິດ 9 ຄົນ, ຍິງ 3 ຄົນ, ເພີ່ມຂຶ້ນ 8 ຄົນ. ສຳລັບແຂວງທີ່ເກີດອຸບັດຕິເຫດຫຼາຍກວ່າໝູ່ກໍແມ່ນນະຄອນຫຼວງວຽງຈັນ, ສອງແມ່ນສະຫວັນນະເຂດເນາະ ເກີດຂຶ້ນຢູ່ 23 ລາຍ, ສາມແຂວງວຽງຈັນ 16 ລາຍ, ສີ່ຫຼວງພະບາງ 15, ຫ້າອັດຕະປື 15. ຖືວ່າອັດຕະປືນີ້ກໍເປັນແຂວງພົນລະເມືອງບໍ່ຫຼາຍເນາະ ແຕ່ວ່າໃນນີ້ກໍເຫັນວ່າເກີດອຸບັດຕິເຫດຈຳນວນຫຼາຍຢູ່. ແຂວງທີ່ມີຄົນເສຍຊີວິດຫຼາຍ ກໍຄືໄດ້ຮັບຮູ້ນຳກັນແມ່ນນະຄອນຫຼວງເນາະ ມີເກົ້າຄົນ ເພາະວ່າມີລັກສະນະເສຍຊີວິດເປັນໝູ່ເນາະ ຄືດັ່ງມື້ວັນທີ 29 ເນາະ ອຸບັດຕິເຫດລົດຈັກຕຳທ້າຍລົດບັນທຸກ ເສຍຊີວິດສາມຄົນ ຂີ່ຊ້ອນກັນສອງຄົນເນາະ ທາງຜູ້ຂັບກໍເປັນສາມຄົນ ແລ້ວໃນນັ້ນກໍລົດຍົນຕຳທ້າຍລົດຖີບສອງຄົນ. ແລ້ວແຂວງສະຫວັນນະເຂດ ຮອງອັນດັບຕໍ່ມາແມ່ນເສຍຊີວິດສີ່ຄົນ, ແຂວງໄຊຍະບູລີ, ແຂວງຫຼວງນ້ຳທາ ເສຍຊີວິດສອງຄົນເນາະ ແຂວງລະສອງຄົນ. ນອກນັ້ນຍັງມີອຸດົມໄຊ, ມີບໍ່ແກ້ວ, ຫຼວງພະບາງ, ໄຊສົມບູນ, ຈຳປາສັກ, ເຊກອງ ແຂວງລະໜຶ່ງຄົນ. ໄລຍະການສະເຫຼີມສະຫຼອງສົ່ງທ້າຍປີເກົ່າ 2025 ແລະ ຕ້ອນຮັບປີໃໝ່ສາກົນ 2026 ຄະນະພັກ, ຄະນະກົມຕຳຫຼວດຈະລາຈອນ ສົມທົບກັບກົມຂົນສົ່ງ, ກະຊວງໂຍທາທິການ ແລະ ຂົນສົ່ງ ໄດ້ເອົາໃຈໃສ່ລົງຕິດຕາມກວດກາ ແລະ ຊຸກຍູ້ເຈົ້າໜ້າທີ່ຕຳຫຼວດຈະລາຈອນ ທີ່ລົງປະຕິບັດໜ້າທີ່ຢູ່ແຕ່ລະຈຸດກວດກາ. ນອກນີ້, ເຈົ້າໜ້າທີ່ຕຳຫຼວດຈະລາຈອນຍັງມີການໂຄສະນາເຜີຍແຜ່ປູກຈິດສຳນຶກໃຫ້ເຄົາລົບກົດລະບຽບຈະລາຈອນໃນຂອບເຂດທົ່ວປະເທດ, ໂດຍໄດ້ລົງໂຄສະນາຢູ່ໂຮງຮຽນ, ສຳນັກງານ, ອົງການ, ຕາມສາມແຍກ, ສີ່ແຍກ ແລະ ເສັ້ນທາງທີ່ສຳຄັນ, ມີການຕິດປ້າຍໂຄສະນາປູກຈິດສຳນຶກຕາມເສັ້ນທາງ ແລະ ສະຖານທີ່ສຳຄັນຕ່າງໆ ດ້ວຍຄວາມຮັບຜິດຊອບສູງ. ຜ່ານການຈັດຕັ້ງປະຕິບັດວຽກງານຕົວຈິງ, ພົບເຫັນຜູ້ລະເມີດກົດລະບຽບຈະລາຈອນໃນທົ່ວປະເທດທັງໝົດ 1,177 ຄົນ, ໄດ້ສຶກສາອົບຮົມ 816 ຄົນ, ກໍລະນີລະເມີດຫຼາຍກວ່າໝູ່ແມ່ນບໍ່ມີໃບອະນຸຍາດຂັບຂີ່ 209 ກໍລະນີ, ບໍ່ໃສ່ໝວກກັນກະທົບ 191 ກໍລະນີ, ບໍ່ມີໃບກວດກາເຕັກນິກ 119 ກໍລະນີ, ດື່ມສິ່ງມຶນເມົາແລ້ວຂັບຂີ່ 20 ກໍລະນີ ແລະ ກໍລະນີອື່ນໆ 639 ກໍລະນີ. ເສັ້ນທາງທີ່ເກີດອຸບັດຕິເຫດເນາະ ໃນຂອບເຂດເສັ້ນທາງເກີດອຸບັດຕິເຫດແມ່ນຂອບເຂດຢູ່ໃນເທດສະບານ ເກີດຈຳນວນຫຼາຍ ມີ 113 ລາຍ ກໍມີຜູ້ເສຍຊີວິດ 18 ຄົນ, ນອກເທດສະບານ 19 ລາຍ ເສຍຊີວິດຫ້າຄົນ. ອັນນັ້ນແມ່ນຖືວ່າຂອບເຂດເສັ້ນທາງທີ່ມັນເກີດອຸບັດຕິເຫດເນາະ. ເສັ້ນທາງຢູ່ໃນນີ້ມີຢູ່ເສັ້ນທາງ 13 ເໜືອ ຫ້າລາຍ, ເສັ້ນທາງ 13 ໃຕ້ ຫົກລາຍ, ແລ້ວກະເສັ້ນທາງຫຼວງຂອງແຂວງ 46 ລາຍ, ເສັ້ນທາງຂອງເມືອງ 29 ລາຍເນາະ. ສາເຫດທີ່ພາໃຫ້ເກີດອຸບັດຕິເຫດຍັງແມ່ນລັກສະນະຄືເກົ່າ, ໂດຍສະເພາະແມ່ນບັນຫາຄວາມໄວເນາະ, ການນຳໃຊ້ຄວາມໄວເກີນໃນ 59 ກໍລະນີ ຫຼືວ່າຫຼາຍ, ເສຍຊີວິດ 11 ຄົນ, ດື່ມສິ່ງມຶນເມົາ 32 ກໍລະນີ, ເສຍຊີວິດຫ້າຄົນ. ບໍ່ປ່ອຍສິດ 33 ກໍລະນີເນາະ ເສຍຊີວິດສີ່ຄົນ. ອັນນີ້ແມ່ນສາເຫດທີ່ວ່າພາໃຫ້ເກີດອຸບັດຕິເຫດ. ກໍລະນີພາຫະນະຮ່ວມເກີດອຸບັດຕິເຫດນີ້ ລົດຈັກຕຳລົດຍົນນີ້ 49 ລາຍເນາະ ມີຜູ້ເສຍຊີວິດສີ່ຄົນ. ລົດຈັກຕຳລົດຈັກນີ້ 43 ລາຍ ມີຜູ້ເສຍຊີວິດສີ່ຄົນ. ລົດຈັກລົ້ມເອງນີ້ມີ 10 ລາຍ ເສຍຊີວິດໜຶ່ງເນາະ. ລົດຈັກຕຳລົດບັນທຸກມີຫົກລາຍ ເສຍຊີວິດສາມ. ສາເຫດຫຼັກທີ່ພາໃຫ້ເກີດອຸບັດຕິເຫດ ແມ່ນມາຈາກການດື່ມສິ່ງມຶນເມົາແລ້ວຂັບລົດ, ໃຊ້ຄວາມໄວເກີນກຳນົດ, ບໍ່ປ່ອຍສິດ, ປ່ຽນທິດທາງ, ບໍ່ຮັບປະກັນ, ຊິງຂຶ້ນໜ້າ, ບໍ່ຮັບປະກັນ, ສະພາບເຕັກນິກລົດ ແລະ ອື່ນໆ. ເວລາເກີດອຸບັດຕິເຫດສ່ວນຫຼາຍເປັນຕອນກາງເວັນ ແລະ ກໍລະນີເກີດອຸບັດຕິເຫດສ່ວນຫຼາຍແມ່ນລົດຈັກຕຳລົດໃຫຍ່ ເຮັດໃຫ້ເສຍຊີວິດເປັນອັນດັບໜຶ່ງ, ຮອງລົງມາແມ່ນລົ້ມເອງ ແລະ ອື່ນໆ. ພ້ອມນີ້ ທ່ານຍັງໄດ້ຮຽກຮ້ອງໃຫ້ທຸກພາກສ່ວນການຈັດຕັ້ງພັກ, ລັດ ແລະ ເອກະຊົນ ຈົ່ງເປັນເຈົ້າການສຶກສາອົບຮົມ, ແນະນຳໃຫ້ເຄົາລົບກົດຈະລາຈອນ, ຜູ້ຂັບຂີ່ຈົ່ງມີສະຕິໃນເວລາຂັບຂີ່ພາຫະນະ, ຈົ່ງປະຕິບັດກົດຈະລາຈອນຢ່າງເຂັ້ມງວດ, ຫຼຸດຜ່ອນການນຳໃຊ້ຄວາມໄວເກີນກຳນົດ, ດື່ມບໍ່ຂັບ. ສ່ວນຜູ້ປົກຄອງກໍຊ່ວຍແນະນຳຕັກເຕືອນ, ຕິດຕາມລູກຫຼານຂອງຕົນເອງໃນການຂັບຂີ່ພາຫະນະ, ເພາະປັດຈຸບັນຍັງເຫັນມີຫຼາຍນັກຮຽນຂັບຂີ່ລົດຈັກບໍ່ໃສ່ໝວກກັນກະທົບ ແລະ ແລ່ນລົດໄວໃນຕົວເມືອງ.